ບາຍດີ, ມື້ນີ້ເຮົາຊິມາເດໂມລາຍລະອຽດກ່ຽວກັບລະບົບໜ້າບ້ານຂາຍຂອງພວກເຮົາເນາະ ທີ່ລູກຄ້າຖາມມານະ. ປັດຈຸບັນນີ້ແມ່ນພວກເຮົາເຂົ້າໜ້າບ້ານເລີຍເນາະ, ເຂົ້າໃຫ້ຮູ້ວ່າເຮົາມີລະບົບໜ້າບ້ານຜັງ, ເຮົາກໍສາມາດຈັດເອງໄດ້ເນາະ, ຈັດແຈງເອງໄດ້ເລີຍ. ແຕ່ເຮົາຊິມາເນັ້ນໂຕກ່ຽວກັບການສັ່ງອາຫານ, ບໍ່ວ່າເດໂມໃຫ້ເບິ່ງເນາະວ່າລະບົບຂອງເຮົາເຮັດໃຫ້ສາມາດຈັດເປັນໂຊນໄດ້ເນາະ. ແລະ ອໍເດີນີ້ກໍມີ, ພວກເຮົາຈະມີລາຍລະອຽດເບິດ ກໍລະນີໂຕນີ້. ແຕ່ພວກເຮົາຈະເອົາຫຼັກໆໃຫ້ເບິ່ງວ່າຜັງພວກເຮົາມີຫຍັງແດ່ເນາະ. ສົມມຸດກໍລະນີລູກຄ້າເຂົ້າມາໂຕນີ້ ໂຕອາຫານ ສັ່ງອາຫານໄດ້ເລີຍ, ແລ້ວຊິສັ່ງນີ້ ສັ່ງເອົາສອງຈານສາມຈານກໍແລ້ວແຕ່ເນາະ. ອັນນີ້ມັນເຮົາຕີຕົວເລກໃສ່ກໍໄດ້, ມັນກໍຈະເປັນຈຳນວນເງິນຢູ່ໃນເລີຍ. ອັນນີ້ມັນຕົວຢ່າງເນາະ, ຕົວຢ່າງ ອັນນີ້ເມນູອາຫານ, ເມນູມັນຈະເປັນ ຈັດເປັນກຸ່ມ, ກຸ່ມຄາເຟນີ້ກໍໄດ້ເນາະ. ຈັດນີ້ ອັນນີ້ແມ່ນບວກເຂົ້າໄປນີ້ໄດ້ຕື່ມ, ສັ່ງເມນູອາຫານເນາະ, ກໍສາມາດກົດສັ່ງ ກົດສັ່ງ ມັນຈະເດ້ງມາຢູ່ຂວາມືນີ້. ອັນນີ້ລະບົບພວກເຮົາເນາະ, ຫຼັງຈາກວ່າກໍທຳມະດາພວກເຮົາສົ່ງໂຄດ ແຕ່ພວກເຮົາຈະບັນທຶກໃຫ້ຮູ້ວ່າມັນມີຫຍັງແດ່ເນາະ. ຖືວ່າໂຕນີ້ ໂຕນີ້ເນາະ ມີການສັ່ງ ມີການມານັ່ງແລ້ວເນາະ, ມັນຈະເປັນສີຟ້າ, ສີຟ້າສາເຫດຢູ່ບ່ອນໃດເນາະ? ມັນຈະມີຢູ່ບ່ອນນີ້ເນາະ. ນີ້ໂຕະວ່າງເນາະ, ໂຕະກຳລັງເສີບ ແລະ ໂຕະສັ່ງລ່ວງໜ້າ. ອັນນີ້ກໍລະນີໂຕະນີ້ມານີ້ ເຮົາຈະຮູ້ໄດ້ເລີຍເນາະວ່າໂຕະໃດວ່າງບໍ່ວ່າງເນາະ. ອັນນີ້ແມ່ນ ອັນນີ້ໂຕະນີ້ກຳລັງນັ່ງກິນ, ເຮົາສາມາດກົດເຂົ້າໄປເບິ່ງເລີຍກໍໄດ້ວ່າເຂົາເຈົ້າເຮັດຫຍັງໄດ້ເນາະ, ກວດເສີບອັນນີ້ເລີຍ. ມັນຈະມີເວລາຈຳໃຫ້ມັນເນາະ, ຈຳນວນເງິນເຮົາກິນມີເທົ່ານີ້ເທົ່ານີ້ ລາຍລະອຽດເນາະ. ອັນນີ້ແມ່ນວິທີການລະບົບຂອງພວກເຮົາເນາະ. ອື່ນໆນີ້ແມ່ນພວກເຮົາບໍ່ໄດ້ໃສ່ເນາະ, ເພາະວ່າຕົວຢ່າງຊື່ ມັນຈະມີຫຼາຍຈັດປະເພດໃຫ້, ມັນຈະລຽງລົງມາຢູ່ນີ້ເນາະ ຕາມລຳດັບເລີຍ, ປະເພດໝີ່ບໍ່ ປະເພດນ້ຳຢູ່ ເຮັດໄດ້ເບິດເນາະ ນີ້ເນາະ. ຜັງໂຕນີ້ນະຄັບ ກໍມີແຕ່ວ່າໂຕນີ້ມັນຕ້ອງການເຮົາຈະແຍກໂຕນີ້ ຄວາມໝາຍວ່າເຮົາຊິເຊັກບິນ. ໜ້າຕາຄ່າວໆເນາະ, ນີ້ສາມາດຍ້າຍໂຕະໄດ້, ໂຕະໂຕນີ້ປຶບ ຊິຍ້າຍໄປທາງໂຕະ ຫາໂຕະໃດກໍໄດ້, ຍ້າຍໂຕະ. ພວກເຮົາຈະມີລາຍລະອຽດຍ້າຍໂຕະເນາະ, ລວມໂຕະ ແຍກອໍເດີໂຕະໄດ້ເບິດໂຕນີ້, ເຮົາສາມາດເຮັດໄດ້ເລີຍໂຕນີ້. ເຮົາຊິຍ້າຍມາໂຕະ VIP ຍ້າຍມາໂຕະ A ນີ້, ໂຕະ VIP ຍ້າຍມາຫາໝູ່ຂອງເຮົາ, ຍ້າຍມາຫາໂຕະໃດກໍແລ້ວແຕ່ເນາະ, ມັນກໍຂຶ້ນມານີ້. ຍ້າຍໂຕະນີ້ມັນຈະມີຫຼາຍໆຢ່າງ, ແຕ່ວ່າທີ່ຄ່າວໆວ່າໂຕະນີ້ຈະຫາຍໄປ ແລ້ວມັນຈະຫາຍໄປເບິ່ງຢູ່ໂຕະ A ນີ້ A6 ເນາະ. ນີ້ວິທີ ຂັ້ນຕອນການເກັບເງິນເນາະ ມັນນີ້ ພວກເຮົາຈະເຮັດໃຫ້ເບິ່ງ ໂຕນີ້ກໍໄດ້. ແລ້ວບັດນີ້ອັນນີ້ສາມາດ ສາມຂີດເນາະ, ສາມາດສັ່ງກັບບ້ານໄດ້ເລີຍເນາະ. ແລ້ວກໍຈອງໂຕະໄດ້ແບບນີ້ ອັນນີ້ເນາະ, ເງິນມັດຈຳ ເງິນຈຳນີ້ກໍໄດ້ເນາະ. ພວກເຮົາຈະມີລາຍງານຂາຍສິນຄ້າຂອງແຕ່ລະມື້ເນາະ, ສະເພາະປິດກະ ແຕ່ຫຼັງບ້ານພວກເຮົາກໍມີເນາະ. ອັນນີ້ແມ່ນພວກເຮົາມີລາຍລະອຽດເບິດເນາະ, ຢູ່ນີ້ໃຫ້ລາຍລະອຽດວ່າຕ້ອງການແນວໃດເລີຍ. ໂຕນີ້ແມ່ນລະບົບຂອງພວກເຮົາເນາະ, ຂອງຢູນິເທວເຮົາ. ອັນນີ້ ແຕ່ວັນນີ້ເຮົາຈະມາເວົ້າເລື່ອງໂຕກ່ຽວກັບເຊັກບິນໃຫ້ລູກຄ້າເບິ່ງໜ້າຕາຄ່າວໆເນາະ. ເຊັກບິນນີ້ ລູກຄ້າຊິຈ່າຍເງິນສົດເງິນໂອນກໍແລ້ວແຕ່, ເຮົາກໍສາມາດເບິ່ງຮູ້ເລີຍວ່າເຂົາເງິນມາຈາກທະນາຄານໃດກໍໄດ້ເນາະ. ໂຕນີ້ກໍລະນີວ່າເກັບເງິນ, ອັນນີ້ແມ່ນບິນສະເໜີເກັບເງິນໄດ້, ແຕ່ພວກເຮົາຈະເຮັດ ອັນນີ້ແມ່ນໄລ່ຕາມເປີເຊັນ ບັດເຄຣດິດເນາະ. ອັນນີ້ອາກອນ ແລ້ວແຕ່ທາງເຮົາເຊັດຄ່າໃຫ້. ອັນນີ້ລູກຄ້າຈະມາຮັບເງິນ ເກັບເງິນນຳລູກຄ້າ, ລູກຄ້າໂອນເງິນຜ່ານ CBL One ບໍ່ ແພນດ້າ ກໍແລ້ວແຕ່, ໂອນເງິນຢູ່ລ້ານໜຶ່ງ, ໂອນເງິນຢູ່ລ້ານໜຶ່ງເນາະ, ເງິນລ້ານນີ້ແມ່ນເງິນມາລ້ານໜຶ່ງ. ແລ້ວມັນຈະເກັບເງິນ ເງິນສົດໂຕນີ້ ມັນກໍຈະອອກໃຫ້ເລີຍເນາະ. ເກັບເງິນນີ້ ແລ້ວກໍປິ່ນບິນ ປິ່ນກາດໄປເລີຍນະ. ແມ່ນໂຕນີ້ຕົວຢ່າງທີໜຶ່ງ. ອັນນີ້ໜ້າຕາການຂາຍພວກເຮົາ, ແຕ່ເລິກໆແທ້ກໍພວກເຮົາກໍຈະຕ້ອງໄດ້ໄປອະທິບາຍລູກຄ້າເບິ່ງ. ອັນນີ້ແມ່ນພວກເຮົາບໍ່ໄດ້ຕັ້ງຄ່າປຣິນເຕີເນາະ, ມີແຕ່ເຮົາຊິເຮັດໄປໃຫ້ມັນອອກຢູ່ປຣິນເຕີ ຣີຊິບ PDF ເນາະ, ໃຫ້ມັນອອກເປັນ PDF ໃຫ້ວ່າບິນເກັບເງິນພວກເຮົາຈະເປັນໜ້າຕາແບບໃດ. ດຽວບິນເກັບເງິນພໍຈະອອກມາ ຈັກຊ້າໜ້ອຍໜຶ່ງ ເພາະວ່າເຮົາເຮັດເປັນ PDF ອອກມາ. ດຽວອອກ ຄຳໜ້າຕານີ້ ດຽວເດ້ງອອກມາ. ໜ້າຕາພໍຈະອອກປະມານນີ້. ໂຕນີ້ ເປັນ PDF ອອກມາ ກໍຊິປະມານນີ້ເນາະ. ອັນນີ້ແມ່ນ ອັນນີ້ ຢ່າງນີ້ ກໍລະນີໂຕະໂຕນີ້ມາກໍໄດ້ ສາມາດສັ່ງອາຫານເພີ່ມໄດ້ເລີຍເນາະ. ອັນນີ້ແມ່ນໜ້າຕາສັ່ງອາຫານເພີ່ມ ສັ່ງເຄື່ອງດື່ມຫຍັງໄດ້ເບິດເລີຍ. ອັນນີ້ແມ່ນລະບົບໜ້າບ້ານຂອງພວກເຮົາເນາະ, ອັນກໍບັນທຶກໄປ. ອັນນີ້ແມ່ນຄ່າວໆໃຫ້ລູກຄ້າເບິ່ງວ່າພວກເຮົາມີຟັງຊັນຫຍັງແດ່. ສ່ວນລະບົບຫຼັງບ້ານພວກເຮົາກໍຈະມີເນາະ, ເຂົ້າທາງເວັບໄຊ, ທາງເວັບໄຊພວກເຮົາກໍເຂົ້າໄດ້ເລີຍເນາະ, ເຂົ້າທາງເວັບໄຊ ເວັບໄຊກໍໄດ້ ແລ້ວແຕ່ເນາະ. ເຂົ້າມາທາງນີ້ ສາມາດເບິ່ງຫຼາຍສາຂາໄດ້. ໂຕນີ້ແມ່ນຈຸດເດັ່ນ ເພາະວ່າສັງເກດທາງຮ້ານຈະມີຫຼາຍສາຂາເນາະ, ສາມາດຕິດຕາມເລີຍໃນສາຂານີ້ເລີຍເນາະ, ເບິ່ງລາຍຮັບລາຍຈ່າຍໄດ້ເນາະ. ທາງອີກ ອັນນີ້ແມ່ນພວກເຮົາຈະມີເບິດ ລາຍລະອຽດພວກເຮົາຈະມີລົງເລິກກວ່ານີ້, ແຕ່ວ່າສາມາດໃຫ້ລູກຄ້າເບິ່ງໄດ້ລາຍລະອຽດໂຕນີ້ເນາະ. ອັນນີ້ແມ່ນໜ້າຕາຫຼັງບ້ານພວກເຮົາ, ລະບົບບໍລິຫານຈັດການຫຼັງບ້ານເນາະ, ສາມາດແກ້ໄຂເມນູເນາະ. ອັນນີ້ກໍໄດ້ແລ້ວແຕ່ ອັນນີ້ປະມານໃຫ້ລູກຄ້າເບິ່ງ, ກົດແກ້ໄຂເມນູ ແລ້ວກໍຄລິກເຂົ້າໄປນີ້. ອັນນີ້ແມ່ນລະບົບຫຼັງບ້ານເນາະ, ສາມາດໃສ່ຮູບໃສ່ຫຍັງໄດ້ເນາະ, ສາມາດປ່ຽນແປງລາຄາຫຍັງໄດ້ເລີຍ. ໂຕນີ້ລະບົບຫຼັງບ້ານພວກເຮົາກໍຊິປະມານນີ້, ແຕ່ຫຼັກໆແມ່ນລູກຄ້າຢາກເຫັນໜ້າບ້ານ ພວກເຮົາກໍເລີຍຕ້ອງໃຫ້ເບິ່ງກ່ອນ. ອັນນີ້ກໍລະນີລູກຄ້າຈອງໂຕະ ໂທມາຫາເຈົ້າຂອງຮ້ານ ຫຼືວ່າໂທນີ້ ເຮົາກໍສາມາດສ້າງຊື່ໂອໂຕ້ໄດ້ເລີຍເນາະ ສ້າງຊື່ໄດ້ ອັນນີ້ມັນປະມານໄດ້ເບິດເລີຍ ຈ່າຍເງິນເຄິ່ງໜຶ່ງ ມັດຈຳເຄິ່ງໜຶ່ງບໍ່ ແລ້ວແຕ່ເນາະ. ອັນນີ້ສາມາດເຮັດໄດ້ເລີຍ ໂຕນີ້ກໍຊິປະມານນີ້ ໜ້າຕາເນາະ. ອັນນີ້ສັ່ງລ່ວງໜ້າ ອັນນີ້ສັ່ງກັບບ້ານ ແຕ່ກັບບ້ານເຮົາຈະບໍ່ໄດ້ເລືອກໂຕ ເຮົາເລືອກເອົາເລີຍ ຕິກເອົາເລີຍ ຕິກເອົາເລີຍ ແລ້ວກໍບັນທຶກໄປເນາະ. ຖືວ່າສົ່ງໄປຄົວແລ້ວ ມັນກໍຈະຮູ້ແລ້ວວ່າໂຕໃດສັ່ງກັບບ້ານ ບໍ່ກັບບ້ານເນາະ ເບິ່ງຢູ່ຜັງນີ້ກໍຮູ້ເລີຍເນາະ. ເລກຄ່າສັ່ງກັບບ້ານ ມັນກໍຈະບອກເລີຍເນາະ ວ່າມີໂຕໃດແດ່ເນາະ ມັນກໍຈະບອກລາຍລະອຽດເລີຍ. ນີ້ ໂຕນີ້ຈະມີປະມານນີ້ເຈົ້າ ສັ່ງກັບບ້ານໂຕນີ້ມັນຈະບໍ່ມີເລກໂຕະເນາະ ອັນນີ້ສາມາດໄດ້ເລີຍ. ກໍຊິປະມານນີ້ ໜ້າຕາລະບົບທີ່ວ່າລູກຄ້າວ່າຢາກໃຫ້ເດໂມມາໃຫ້ເບິ່ງເນາະ ພວກເຮົາກໍເຮັດຄ່າວໆໃຫ້ເບິ່ງ ຄ່າວໆໃຫ້ເບິ່ງໄດ້. ອັນນີ້ສາມາດຈັດແຈງໂຕະຕັ່ງໄດ້ເອງເລີຍ ດີໄຊໄດ້ເອງເລີຍ ແຕ່ວ່າພວກເຮົາຈະບໍ່ໄດ້ເຮັດເນາະ ເຮັດແບບຫຍໍ້ໆໃຫ້ເບິ່ງຄ່າວໆ ຈະຊິປະມານນີ້ເຈົ້າ.